ທີມງານເຮົາລາມ ເປັນນາແວງ ເປັນນາແວງ ຫຼືວ່າໝູລຶງ ຫອມໆ ຄັກຕອນນີ້ນະ. ຫຼາຍປີແລ້ວບໍ່ໄດ້ກິນ. ສະບາຍດີພີ່ນ້ອງ ສະບາຍດີຕອນ 3 ໂມງ. ຕອນນີ້ໄປຝຶກຢູ່ກົກໝາກໄຮຄືເກົ່າ ຂຶ້ນໄປກັບບ່າວພາງ ບໍ່ຮູ້ວ່າຍັງຊິໝານຫຼືບໍ່ ໝານບໍ່ໝານກະຕ້ອງໄປພີ່ນ້ອງເອີຍ. ຄັນຊິໄປບ່ອນອື່ນກະບໍ່ຮູ້ວ່າຊິພໍຫຼືບໍ່ພໍ. ການຫາຢູ່ຫາກິນມັນກະມີມື້ໃດໜ້ອຍ ມື້ໃດຫຼາຍ ກະເປັນເລື່ອງທຳມະດາ. ມື້ນີ້ກະຖືວ່າອາຫານຂອງເຮົາກະພໍດີນ້ອງນຸ່ງເຂົ້າຄົວເຂົ້າເກັບລຽບຮ້ອຍແລ້ວ ມີແຕ່ເມືອແລ້ວມາປັ່ນ. ເມື່ອກີ້ນີ້ນະ ທີມງານ ບໍ່ແມ່ນທີມງານນະ ອັນນາຍພານທີ່ເພິ່ນຫາຮ່ອນ ຫາເມ່ນ ຫາເຫັນນັ້ນ ເພິ່ນລົງມາ ແລ້ວກະມາກິນເຂົ້ານຳຊຸມເຮົາ. ຫຼັງເຮົາກິນແລ້ວ ແລ້ວເພິ່ນລົງມາ ເພິ່ນກິນນຳຫຼັງ ແລ້ວກະແບ່ງກະຮອກໃຫ້ເພິ່ນໂຕໜຶ່ງ. ກະແບບຊີ້ແຫຼະ ຢູ່ປ່ານະ ຜູ້ໃດມາເຮົາກະແບ່ງໃຫ້ຜູ້ນັ້ນຜູ້ນີ້ ເພາະວ່າຢູ່ປ່ານີ້ມັນເປັນຂອງສ່ວນລວມ. ຢູ່ບ້ານກະ ຮອດບ້ານກະເຮົາກະຍັງແບ່ງໃຫ້ເອື້ອຍໃຫ້ນ້ອງທີ່ວ່າເພິ່ນມາຢ້ຽມມາຢາມ ກະບໍ່ໄດ້ມີເງິນມີຄຳ ມີແຕ່ເອົາອາຫານນີ້ແຫຼະໄປໃຫ້. ມັນຍັງບໍ່ໄດ້ຊື້ ຍັງບໍ່ໄດ້ຂາຍຢູ່ບ້ານເຮົາ ມີແຕ່ແບບນີ້. ເອົາ ເວົ້າຫຼາຍຢ່າໃຫ້ພີ່ນ້ອງ ເວົ້າຫຼາຍໂພດ. ຂຶ້ນໄປທາງນີ້ຄືເກົ່າແຫຼະ ໄປພໍ້ຢູ່ພຸ້ນ. ຕອນນີ້ 3 ໂມງປາຍໆ ໄປຮອດພຸ້ນໜ້າຈະປະມານ 4 ໂມງ ພໍດີດັກເລີຍ. ຕອນນີ້ນາຍພານຫາແລ່ນ ເພິ່ນໄປແຕ່ຫວ່າງ 1 ໂມງປາຍ 1 ໂມງປາຍ ຫຼື 2 ໂມງປະມານນີ້ແຫຼະ ເພິ່ນຂຶ້ນໄປກ່ອນ ເພິ່ນໄປຫາແລ່ນ ແລະ ນາຍພານຫາຮ່ອນເພິ່ນກະຂຶ້ນໄປແລ້ວ. ຕອນນີ້ຄືບ່າວພາງກັບບ່າວຮຽງຂຶ້ນໄປ ແລະ ນຳຫຼັງກັບບ່າວເດືອນ. ຢູ່ປ່າມັນກະມ່ວນຈັ່ງຊີ້ແຫຼະພີ່ນ້ອງເອີຍ ພໍໄດ້ຟັງສຽງທຳມະຊາດຮ້ອງຫຼາຍຊະນິດ ສັດນັ້ນສັດນີ້ ແມງໄມ້ ແມງຈັກຈັ່ນ ແມງອີ່ຮ້ອງ ມັນກະມີຊີວິດຊີວາ ແລະ ອາກາດມັນກະເຢັນ. ຢູ່ກາງປ່າກາງດົງ ມີແຕ່ຕົ້ນໄມ້ໃຫຍ່. ເຜິ້ງຫີນໂຕນີ້ເຮົາສາມາດນອນໄດ້ສອງຄົນ ແລ້ວກໍສາມາດເກັບເຄື່ອງເກັບຂອງໄດ້. ເວລາຝົນຕົກແລ້ວສັດມັກເຂົ້າໄປຢູ່ ເຫັນຮອຍເກົ່ານະ. ຄັນລົມບໍ່ແຮງກະຄືຊິໄດ້ຍິງອີກແລ້ວ. ຄັນລົມແຮງນະ ບໍ່ຢາກເຫັນຄືມື້ເຊົ້ານີ້ ລົມແຮງ. ເຄືອໝາກຢາງ ເຫັນຢູ່ກະຮອກກິນ ຕົກພື້ນ. ເປືອກມັນ ກິນໝາກໄມ້. ນາຍພານລ່າຮ່ອນເພິ່ນນອນບ່ອນນັ້ນ ໄດ້ຍິນເພິ່ນຕອກໄມ້ຕອກປອກຢູ່ບ່ອນນັ້ນ. ຮ້ອນມາກຢູ່ແຖວນີ້ ແຖວເປັນຖ້ຳ ຍາວຢຽດໄປທາງກົກໄຮເລີຍ. ຕອນນີ້ຂຶ້ນມາຮອດກົກໝາກໄຮແລ້ວ ນົກບໍ່ເຂົ້າ ມັນຫົວຝົນຊິຕົກບໍ່ຈັກ. ຍ່າງມາຕາມທາງເຫັນມັນຢູ່ຕາມກົກໄມ້ລະແອນຫຼາຍກຸ່ມຢູ່ ມັນຢູ່ເປັນກຸ່ມເປັນຈຸ ຈຸລະສອງສາມໂຕ ສີ່ຫ້າໂຕ ແຕ່ຢູ່ນີ້ບໍ່ເຂົ້າ. ປົກກະຕິນະ ຊ່ຳນີ້ແລ້ວມັນມັກເຂົ້ານະ. ບ່າວພາງວ່າຊິຫາກິນແຖວນີ້ ຈອບເບິ່ງກົກໝາກກະບົກນີ້ ບັດຄ່ຳແລ້ວຂຶ້ນມາພີ້ເດີ ຂ້ອຍຖ່າຍອັນນີ້ແຫຼະ. ກໍຫາເຫັນກະຮອກ ລາວວ່າບໍ່ຢາກຢູ່ນຳກັນ ບໍ່ເຫັນຫຍັງເຂົ້າ ບໍ່ກິນນົກເປົາແນວນີ້ ຫຼາຍໂຕຢູ່ ຫຼາຍສິບໂຕຢູ່ ພາກັນບິນໝົດແລ້ວ. ຄືງຽບເຫງົາເລີຍມື້ນີ້. ບໍ່ຮູ້ວ່າມັນອີ່ມ ຫຼືວ່າມັນບໍ່ທັນເຂົ້ານະ ຍັງບໍ່ເຫັນຫຍັງເຂົ້າມາເລີຍ. ໂອ້ຍ ແມງໄມ້. ສຽງກະຮອກຢູ່ພີ້ ໜ້າຈະເຂົ້າທາງນັ້ນ ເພາະວ່າມື້ວານນີ້ສ່ວນຫຼາຍເຂົ້າທາງນັ້ນ ແຕ່ມື້ເຊົ້ານີ້ສ່ວນຫຼາຍເຂົ້າມາທາງນີ້ໂລດ. ຕອນເຊົ້າຕອນແລງມັນເຂົ້າບໍ່ຄືກັນກະຮອກ. ລົມແຮງອີ່ຫຼີມື້ນີ້. ນົກເປົາຈັບກົກນີ້ປະມານ 20 ໂຕ ໄປເບິດແລ້ວ. ສຽງຟ້າຮ້ອງເລີຍຄັນນີ້ ຝົນຊິມາແຕ່ໃຕ້ ແຕ່ທິດຕາເວັນຕົກ ສົມພໍດອກສັດມັນບໍ່ເຂົ້າ. ແຕ່ໄດ້ຍິນສຽງຢູ່ນົກເປົາກັບກະຮອກ ນົກກະໂດກ ຫາກບໍ່ເຂົ້າເລີຍ. ມື້ນີ້ໄດ້ກະຮອກສອງໂຕ ເຂົ້າບຸນແລ້ວຄັນໄດ້. ໄດ້ນົກເປົາໂຕແລກ. ນົກເປົາຄືມັນຈັບຕາມກົກໄມ້ລະແອນນີ້ ມັນບໍ່ເຂົ້າເລີຍ ລົມ ມັນຊິນອນໝົດແລ້ວ ລົມແຮງແລ້ວມັນບໍ່ກິນໝາກໄມ້ຊ້ຳ. ໄດ້ໂຕໜຶ່ງ. ໄດ້ໂຕໜຶ່ງກໍມີແຮງ ພໍໄດ້ປີ້ງ. ຍ້ອມລົດ ເພິກ ແລະ ລົມແຮງ ບໍ່ຢາກເຫັນຮອດສັດເຂົາ. ແຕ່ຄັນເຂົ້າກັນນີ້ຈະເຂົ້າບໍ່ຫຼາຍນະ ເຂົ້າດຳໂຕນີ້ບໍ່ເຫັນຊ້ຳ ເຫັນອີ່ຫຼີ ຕອນແລງບໍ່ເຂົ້າ ຕອນເຊົ້າພັດເຂົ້າດີ ລູກເປົາກໍບໍ່ເຂົ້າ ລູກເປົາແຖວໆນີ້ແຫຼະ ເສຍໝົດນະ. ແນມຫາບໍ່ເຫັນ ມັນຢູ່ອ້ອມຂ້າງກົກໝາກໄຮ. ແລ້ວ ລຽບຮ້ອຍ ບໍ່ຢາກເຊື່ອເລີຍວ່າບໍ່ມີຫຍັງເຂົ້າ. ສຽງກໍຮ້ອງ ສຽງນົກກໍໄດ້ຍິນ. ສະຫຼຸບຄືມັນເຂົ້າແຕ່ຕອນເຊົ້າ ຕອນແລງແລ້ວບໍ່ເຂົ້າ. ມື້ວານນີ້ຄືກັນ. ມື້ເຊົ້ານີ້ໜ້າຈະເຂົ້າຫຼາຍຢູ່ ມື້ອື່ນເຊົ້ານີ້. ຕອນນີ້ມືດລຽບຮ້ອຍແລ້ວ ພໍດີ 7 ໂມງເຄິ່ງແລ້ວ. ຢູ່ໃດ? ສະບາຍດີ. ບໍ່ໝານ. ບໍ່ໝານເລີຍ. ໂດຍ ພໍແຕ່ຮອຍໝູປ່ານະ. ໄໝ້ບໍ່? ແມ່ນໄໝ້ຢູ່ ໄປຢູ່ພຸ້ນແຫຼະ ແຖວຫ້ວຍ. ຝົນບໍ່ຕົກ ລົມຫາກິນຍາກອີ່ຫຼີເນາະ. ແມ່ນ. ບໍ່ຢາກເຊື່ອຊ້ຳ. ລົມມັນບໍ່ອອກ. ບໍ່ໄດ້ເຂົ້າຈັກໂຕ. ຕອນນີ້ຄືຫາດັກຍິງເຫັນປະມານ 8 ໂມງປາຍ ຈັ່ງຊິອອກໄປ ໄປຫາການເລີຍ ເພາະຫາກໍໄດ້ແຕ່ນົກເປົາໂຕດຽວ. ເມື່ອຍທ່າເລີຍ ເມື່ອຍ ຝຶກຢູ່ນີ້ບໍ່ເຫັນຫຍັງເຂົ້າ ຕັ້ງແຕ່ 3 ໂມງປາຍ 4 ໂມງ ຈົນຮອດຕອນນີ້ 8 ໂມງແລ້ວ ຍັງບໍ່ເຫັນຫຍັງເຂົ້າເລີຍ. ຊິພາກັນໄປຫາການກັບບ່າວພາງມັນ ຫາຍິງເອົາໜູຫວາຍ ຫາຍິງເອົາ ຫາການເຫັນພ້ອມ ໄດ້ຫຍັງກໍເອົາ. ໄປທາງພຸ້ນ ຈຶ່ງກັບບ່ອນຢູ່ພຸ້ນ ຫາເລາະການເບິ່ງກ່ອນ. ບໍ່ໝານເດມື້ນີ້ ລົມແຮງ ຫາການກໍຍາກ. ປາດ ສຽງລົມນີ້ ຄືກັບອັນຍາມເດືອນ 12 ຍາມໜາວ. ຕອນນີ້ລົງມາຮອດ ຂຶ້ນມາຮອດພີ້ ຮອດດ່ານ ເບິ່ງລະເຂດຕາປາດນີ້ ຈັບເຂດຕາປາດໄດ້ຫຼາຍເຕີບ. ໂຕແມ່ແລ້ວນີ້ ໂປໂລຢູ່ນີ້ ເບິ່ງນະ ແຕ່ລະໂຕນີ້ໃຫຍ່ໆ ນີ້ ນີ້ ບໍ່ມີໝ່ອງໃສ່ເລີຍ. ອັນນີ້ບໍ່ຮູ້ເຂົາເຈົ້າເອີ້ນແໜ ຫຼືເອີ້ນຫຍັງບໍ່ນີ້ ເຕັມໜອງນີ້ ບໍ່ຮູ້ວ່າມີປະໂຫຍດແບບໃດ ມີສັບພະຄຸນແນວໃດ. ກົບກໍບັກຫຼາຍໆໂຕ ເປັນສິບ ກົບແມ່ກົບໃຫຍ່ ຍິງບໍ່ທັນ ຈັບບໍ່ໄດ້. ເຂດຕາປາດນັ້ນໄດ້ຫຼາຍຢູ່ ແຕ່ວ່າພໍແລ້ວ. ຕອນນີ້ກຳລັງລົງໄປຫາທີມງານ ຈັບເຂດມາໄດ້ຫຼາຍເຕີບຢູ່ ໄດ້ກົບເພີ່ມອີກສອງໂຕ ບໍ່ແມ່ນ ໄດ້ເຂດເພີ່ມຫຼາຍໂຕ ແຕ່ວ່າໄດ້ກົບສອງໂຕ. ກົບຢູ່ພຸ້ນບໍ່ໄດ້ ຄັນໄດ້ກົບກໍ ໂອ້ ຫຼາຍໂລເຕີບ. ມາຮອດບ່ອນບໍ່ຮຽກວ່າເພິ່ງຫີນ ບ່ອນນີ້ນະ ຍາມຝົນນີ້ແລ່ນມາລີໄດ້. ຕອນນີ້ເລີ່ມນິ່ງແລ້ວ 9 ໂມງ. ຕອນນີ້ກັບຮອດບ່ອນແລ້ວພີ່ນ້ອງເອີຍ ພໍດີ 9 ໂມງກັບ 43 ນາທີ. ປາດ ຂະໜາດລົມກໍຍັງຮ້ອນ ເອົາອີ່ຫຼີ ແຫ້ງແລ້ງ ຫາຢູ່ຫາກິນກໍບໍ່ໝານພີ່ນ້ອງເອີຍ ທັງລົມ ແລ້ວກໍທັງຝົນບໍ່ຕົກແດ່. ແຕ່ວ່າເຫັນມືດ ໄດ້ຍິນສຽງຟ້າຮ້ອງຢູ່ ສັດມັນກໍເລີຍກັງວົນຫຼາຍຢ່າງ ມັນກໍບໍ່ອອກ ແລ້ວກໍບໍ່ເຂົ້າກົກໝາກໄຮພ້ອມ ເລີຍບໍ່ໄດ້ຫຍັງ ໄດ້ແຕ່ນົກເປົາໂຕດຽວກັບໄດ້ຂຽດນັ້ນແຫຼະ ໄດ້ຂຽດໄດ້ກົບ. ຖືວ່າຄັນສະເລ່ຍກໍຖືວ່າໄດ້ຫຼາຍເຕີບຢູ່ ແຕ່ວ່າບໍ່ໝານກໍຮອກ. ຕອນນີ້ທີມງານເຮົາກໍມາຄົບຄົນແລ້ວ. ເປັນຈັ່ງໃດບໍ່ເດືອນ? ໂອ້ ໂອ້ ໄດ້ເຫັນ ໄດ້ເຫັນໝານຢູ່ ໄດ້ເຫັນ ນີ້ໄດ້ເຫັນມັນບ່ອນນີ້ໂລດ ໄປຈົນເມື່ອຍ. ໄດ້ບ່ອນໃດ? ນີ້ບ່ອນຖ້ຳນີ້ ຖ້ຳ. ມັນຫາກິນກະປູ. ເບິ່ງແລງໆ ເຈົ້າອອກໄປໜ້ອຍໜຶ່ງ ນີ້ຄືກຽມເຄື່ອງຢູ່ນີ້. ກໍຮ້ອງມາ ມັນມາໂຕບັກໃຫຍ່ອີ່ຫຼີ. ນີ້ໃຜ? ນີ້ນະ ນີ້ຂ້ອຍຍິງຢູ່ສາມເທື່ອ. ຕາຍແລ້ວ ໄປທາງໃດບັດນີ້? ແຕ່ດອກແກັບມັນຂຶ້ນດ້ວຍ ຂ້ອຍອັນນັ້ນເອີ້ນອີກ ໄປເລີຍ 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 ບໍ່ຢາກໄດ້ວ່າ. ສູງ ຄັນປືນຍາວນີ້ເອີຍ. ແລ້ວມັນໄປທາງໃດບັດນີ້? ຂຶ້ນໄປທາງພຸ້ນ. ຂຶ້ນໄປທາງພຸ້ນ? ໂດຍ. ໂອ້ຍ ມື້ອື່ນເຊັດໂຈນ ມື້ອື່ນ. ຄັນປືນອ້າຍນີ້ ອັນເອົາເຂົ້າຄົວ ເອົາຫຍັງ ເອົາອາຫານກຽມໂລດ. ໃຫຍ່ບໍ່? ໃຫຍ່. ມັນບໍ່ໄປເລີຍ ສາມເທື່ອຂ້ອຍຍິງ ແຕກແຕ່ດອກແກັບ ບັດລູກອັນນັ້ນແຕກ ອັນນີ້ມັນບໍ່ຖືກ. ຄັນແຕກກໍບໍ່ຢາກບໍ່ໄດ້ເນາະ ມັນສູງ. ສູງ ຄັນປືນຕິດກ້ອງນີ້ນະ ຄືນີ້ ຄືຕົວນີ້ມັນຢູ່. ເສຍດາຍເດ້. ເສຍດາຍ. ເອົາວ່າຜ່ານ ເວົ້າຍາມມື້ກີ້ນີ້ຄືວ່າຜ່ານ ໃຜຍິງຜ່ານ? ຜ່ານນັ້ນມາໄລ່ມາແຕ່ພຸ້ນ ພໍດີຂ້ອຍລັດໄລຍະປະມານ 10 ແມັດ ມັນຂຶ້ນອີກ ຄັນມັນອອກໄປທາງນີ້ ພໍດີເຮົາໄດ້ຍິງ ບໍ່ໄດ້. ເກືອບໄດ້ເນາະ ເກືອບໄດ້ກໍຮອກໝໍ ເກືອບໄດ້ຜ່ານ. ແມ່ນ ບໍ່ໄດ້ເຫັນມາຫາບ່ອນເລີຍ ຫາຮອດບ່ອນ ກໍຮອກກໍມາຫາອີກ ກໍຮອກໝໍນະ ໂຕເສຍດາຍເດ້ ຄັນປືນງາມ ບໍ່ໄດ້ເມື່ອຍຊ້ຳ. ຈັ່ງໃດນາຍພານ ເມື່ອຍບໍ່? ເມື່ອຍ. ໄດ້ບໍ່ແລ່ນ? ໄດ້. ບໍ່ໄດ້ຫຍັງເລີຍ? ແມ່ນ. ວ່າລາວກໍໄປ ມື້ເຊົ້ານີ້ກໍໄປແຕ່ເດິກ ໆ ແລ່ນສີ່ໂຕລະພໍແລ້ວ. ມື້ນີ້ລາວກໍໄປໄວ ໄປກ່ອນເຮົາອີກ. ພໍແລ່ນສີ່ໂຕບໍ່ໄດ້ແລ່ນ? ບໍ່ໄດ້. ໄປທາງໃດແລ່ນ? ເຂົ້າຖ້ຳ ເຂົ້າໂກນ? ເຂົ້າໂກນ. ມືບໍ່ໝານແບບຊີ້ແຫຼະພີ່ນ້ອງ. ໄປໄດ້ບໍ່ພັງ? ຈະໝານຫຍັງເຈົ້ານະ? ໝານແຕ່ກົບ. ໝານແຕ່ກົບ. ກົບກັບຂຽດ. ໂອ້ຍ ຢ່າແຫຼະ ພໍມາຕອນເມຍເນາະ. ໂດຍ. ທີມງານເຮົາລາມ ກະປະປາປາ ເຫັນນາແວງ ເຫັນນາແວງ ຫຼືວ່າໝູລຶງ ຫອມໆ ຄັກຕອນນີ້ນະ. ເພິ່ນລົມຢານະ ຢູ່ບ້ານລະບາດເຮົາ. ເຮັດຈັ່ງໃດກິນບໍ່ພັງ? ອັນນີ້ບໍ່? ປີ້ງໄວ້ ປີ້ງໄວ້ເນາະ. ໄດ້ແຕ່ນົກເປົ້າຕົວດຽວນັ້ນ ໂອ້ຍ ຫາກິນບໍ່ໝານເລີຍ. ແບບນີ້ແຫຼະ ໃຜວ່າງ່າຍຢູ່ປ່ານັ້ນ ມືງ່າຍມືຍາກພີ່ນ້ອງເອີຍ ແຕ່ວ່າມັນກະຄວາມຊິນເຄີຍຂອງເຮົາ ເຮົາຢູ່ ມາຢູ່ແຕ່ນ້ອຍມັນກະບໍ່ເປັນຫຍັງ. ບາງທີຢູ່ປ່ານີ້ກະຈ້ຳແຈ່ວກະມີ ບາງທີຢູ່ປ່ານີ້ອາຫານເຫຼືອກິນກະມີ ແຕ່ຈັ່ງໃດກະຢ່າມັນ ຂໍແຕ່ວ່າເຮົາຢູ່ປອດໄພ ແລ້ວກະ ອັນນີ້ຄືຄວາມສຸກຂອງເຮົານະ ຄວາມສຸກຂອງການຢູ່ປ່າ. ມັນກະມີທຸກລົດຊາດ ບາງຄັ້ງກະມີພາຍຸຝົນ ຝົນຕົກ ຕົກລົມແຮງ ສາລະພັດ ແຕ່ວ່າມັນກະເປັນບາງຊົ່ວ ມັນເປັນຊົ່ວຄາວນະ ມັນບໍ່ໄດ້ເປັນຕະຫຼອດ ກະເລີຍມັກ. ນ້ອງໝາກະເມື່ອຍໄປຫາແລ່ນ ພໍແລ່ນສີ່ໂຕ ເຂົ້າໂກນເບິດ ຕັ້ງບໍ່ມາຫັ້ນມື້ນີ້. ອັນຜູ້ຢູ່ບ່ອນນັ້ນເຫັນສັດ ເຮົາຜູ້ໄປລາກອີເຫຼືອນະບໍ່ເຫັນຫຍັງ. ແຖວນີ້ກະມີແຕ່ສຽງຂຽດນີ້ ຈັກຂຽດອີ່ຫຍັງ ໂອ້ ຈອກໆແຈກໆຢູ່ ພໍໄດ້ນອນຫຼັບຍ້ອນ. ເອາະລາມ ເຫັນ ຫຼືວ່າເງັນ ເງັນອົມ ເຫັນນາແວງ ເອີ້ນຈັ່ງໃດກະໄດ້ ແຕ່ລະທ້ອງຖິ່ນເອີ້ນບໍ່ຄືກັນ. ຫອມຄັກອີ່ຫຼີ ຫອມບັງໄມ້ຟາງ ປາດເກືອບເຕັມໝໍ້. ຕອນນີ້ຍັງຖ້າແຕ່ບ່າວພາງຕຳແຈ່ວ ລະວັງໝໍ້ຊອດເດີ ຄ່ອຍໆເອົາໄດ້ ຄ່ອຍໆລຽດໆເອົານະ. ແບບນີ້ບໍ່? ບໍ່ຄືຜູ້ສາວເດ້ ແບບນັ້ນມັນຈະເຮັດຜູ້ສາວນະ. ຕຳ ມາເດີພີ່ນ້ອງ ເດີ ກິນເຂົ້າເດີ ມາກິນເຂົ້າແລງນຳກັນ. ຫຼາຍປີແລ້ວບໍ່ໄດ້ກິນ. ລູກໂດດນະ ບໍ່ແມ່ນຕັບຫວານ. ເຕັມຖ້ວຍ ຍັງຮ້ອນໆເລີຍ. ເຂົ້າຄືຄັກແທ້ວະ. ຟັງສຽງຂຽດ ກິນເຂົ້າແຊບໆ ກິນເຂົ້າແລງ. ອ້າວ ແລ້ວ ຝົນບໍ່ຕົກແລ້ວ. ຕອນນີ້ໄດ້ເວລາພັກຜ່ອນແລ້ວ ພໍດີ 10 ໂມງປາຍໆ ເກືອບ 11 ໂມງ. ແຕ່ລະຄືນກະນອນເດິກແດ່ພີ່ນ້ອງເອີຍ ນອນເດິກກະບໍ່ໄດ້ແມ່ນຕື່ນສວຍເດ້ ຕ້ອງຕື່ນເຊົ້າ ເວລາຢູ່ປ່າ. ແຕ່ຢູ່ບ້ານກະຄືກັນດຽວນີ້ ນອກຈາກທີ່ວ່າຄືອອກຈາກປ່າແລ້ວກະພັກຜ່ອນກ່ອນມື້ໜຶ່ງ ເພາະບໍ່ໄຫວແຮງອີ່ຫຼີ ສຸຂະພາບເຮົາມັນກະຕ້ອງການພັກຜ່ອນແດ່ ເຮັດແຕ່ວຽກຫຼາຍກະບໍ່ໄດ້. ເມືອໄປນີ້ກະຕ້ອງໄດ້ແຊມມັນອີກ ຕ້ອງໄດ້ເຮັດວຽກອີກ ອັນນະ ມັນຫຼາຍຢ່າງ. ອັນມາເບິ່ງກ່ອນສ້າງຄອບຄົວກັບຫຼັງສ້າງຄອບຄົວນະ ມັນຄົນລະຢ່າງເລີຍ. ຕອນນັ້ນກະວຽກຫຼາຍແຕ່ບໍ່ທໍ່ດຽວນີ້. ດຽວນີ້ອີ່ຫຍັງກະຢາກໄດ້ ເຮົາຄິດໃສ່ລູກ ເຮົາຄິດໃສ່ເມຍ. ຕອນນີ້ຄືໄດ້ເມຍ ຕໍ່ໄປກະອາດຊິມີລູກນະ ເຮົາກະຕ້ອງ ອີ່ຫຍັງກະຕ້ອງເຮັດໄວ້. ບໍ່ແມ່ນວ່າບັດເຫັນໜ້າລູກແລ້ວຈຶ່ງກະຕືລືລົ້ນ ມັນບໍ່ທັນ. ເຮົາຕ້ອງກຽມໄວ້ແຕ່ຕອນດຽວນີ້ເລີຍ ເພື່ອວ່າລູກເກີດມາໃຫ້ບໍ່ອາຍບ້ານອາຍເມືອງນະ ໃຫ້ແບບ ມັນກະບໍ່ພ້ອມທຸກຢ່າງ ແຕ່ວ່າມັນພໍໄດ້ມີເລັກໆນ້ອຍໆນະ ທີ່ວ່າເຮັດໄວ້ໃຫ້ລູກໃຫ້ຫຼານ ຫາໄວ້ໃຫ້ລູກໃຫ້ຫຼານ. ມັນເປັນຈັ່ງແບບນີ້ນະ ກະຄືຕອນກ່ອນສ້າງຄອບຄົວແຫຼະ ບ່າວຮຽງກະເປັນຄົນໜຶ່ງທີ່ວ່າກຽມໄວ້ວ່າມື້ເອົາເມຍຈະບໍ່ໃຫ້ລຳບາກພໍ່ແມ່. ແຕ່ວ່າຄືມື້ເອົາເມຍມັນກະບໍ່ໄດ້ວ່າມີທຸກຢ່າງ ແຕ່ວ່າພໍ່ແມ່ຊ່ອຍກະເລັກໆນ້ອຍໆນະ ຫຼັກໆກະແມ່ນຫາເອງ. ດອກໄຟກະຢາກດັບເດ້ຕອນນີ້. ສຳລັບຄລິບນີ້ຂໍຈົບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ຈັ່ງໃດກະຖ້າຮັບຊົມ EP ມື້ອື່ນເຊົ້າເປັນ EP ສຸດທ້າຍ. ໝານບໍ່ໝານກະຍັງມີລຸ້ນມື້ອື່ນເຊົ້າ. ມື້ນີ້ກະພໍໄດ້ສ່ຳນີ້. ໄປກ່ອນເດີພີ່ນ້ອງເດີ. ບາຍ.